ເອົາລະ ທີນີ້ຜັກເຮົາກໍສຸກມາແລ້ວເນາະ. ທີນີ້ກໍຈະໃສ່ເກືອ ໃສ່ແປ້ງນົວ ໃສ່ນ້ຳຕານເນາະ. ລືມໄປ ບໍ່ມີນ້ຳຕານ ມັນຫວານໄປ. ໃສ່ແປ້ງນົວໜ້ອຍດຽວນະ ໃສ່ຫຼາຍມັນບໍ່ດີ ມັນຕໍ່ສຸຂະພາບ. ເກືອໃສ່ຫຼາຍບໍ່ເປັນຫຍັງ ແຕ່ຢ່າໃສ່ຫຼາຍ ເພາະວ່າມັນຈະເສຍລົດຊາດ. ແຄ່ນີ້. ບັດນີ້ກໍມາໃສ່ເຜັດແຫ້ງນີ້ ຕຳໄດ້ແລ້ວ ໃສ່ໜ້ອຍດຽວ. ຖ້າມັກເຜັດຫຼາຍກໍໃສ່ຫຼາຍ. ໃສ່ ມັນບໍ່ມີຫຍັງໃສ່ຫຼາຍດອກ ມັນຍັງແຕ່ໝາກງານີ້ກະຕຳໄດ້ແລ້ວ. ເອົາ ຕັກມັນໃສ່ ໜຶ່ງ ເອົາສາມບ່ວງພໍ. ແຄ່ນີ້ກໍໄດ້ກິນແລ້ວເນາະ. ກິນໃຫ້ເບິ່ງນະຄັບ. ເປັນແບບນີ້ເອງໜ້າຕາຂອງມັນ. ຄັ້ງທຳອິດນະ. ແຊບ. ແຊບອີ່ຫຼີ. ອັນນີ້ຄືຊຸບຜັກ.